ສຳລັບ EP ທີ 80 ແນະນຳເປັນໂທເຄັນທອນຄອມແບັກເນາະ ເປັນໂທເຄັນໜຶ່ງທີ່ຍັງດຳເນີນການຢູ່ເນາະ ເປັນຫຼຽນໜຶ່ງທີ່ວ່າຍັງດຳເນີນການຢູ່. ຫຼັກໆເຂົາເປັນເກມເນາະ ສຳລັບໂທເຄັນຕົວນີ້ ເປັນເກມ NFT ເນາະ. ແຕ່ຂໍ້ມູນເບື້ອງເລິກນີ້ບໍ່ມີເນາະ ສຳລັບຫຼຽນນີ້ເນາະ. ແລ້ວກະຫຼັກໆກະມີການຊື້ຂາຍໄອເທັມ ມີຕະຫຼາດກາງເນາະ. ໂທເຄັນທີ່ເປັນສື່ກາງກະສັນຍະລັກກະຄືໂທເຄັນ TOK ເນາະ ເປັນໂທເຄັນປະຈຳແພລດຟອມເຂົາເຈົ້າເນາະ. ກໍສາມາດຊື້ຂາຍໂທເຄັນໄດ້ເນາະ ໂດຍທີ່ວ່າໃຊ້ໂທເຄັນຕຸກນະເປັນສື່ກາງເນາະ. ແລ້ວກະສອງມາກະເປັນການຟາມ ເປັນການຟາມເນາະ ໃນການຫາໂທເຄັນ. ແລ້ວກະອີກວິທີໜຶ່ງກໍຄືເອົາຕົວລະຄອນນັ້ນໄປຕໍ່ສູ້ເນາະ ຕໍ່ສູ້ກັບຜູ້ອື່ນ ເປັນໂໝດອອນລາຍ 100% ເນາະ ສຳລັບແພລດຟອມຕົວນີ້ເນາະ. ສຳລັບຫົວຂໍ້ຄລິບນີ້ ຕົວສຳຄັນແລ້ວກໍຄື ນີ້ຈະແນະນຳເປັນການຫາຫຼຽນເນາະ ກໍຄືໜຶ່ງມາເຮົາສາມາດຟາມເນາະ ໄດ້ຫຼຽນຈາກການຟາມ. ຕົວຂອງນີ້ເຮັດເອງກໍຄື ເຂົ້າມາທຳອິດມັນກໍຈະໄດ້ ການຟາມມັນຈະໄດ້ໜ້ອຍເນາະ ກໍຄືຕົວນີ້ກໍຈະບໍ່ທັນໄດ້ອັນນ່າ ເອົາໂທເຄັນນັ້ນໄປໃຊ້ເນາະ ກໍຄືຈະທ້ອນໂທເຄັນໄວ້ ແລ້ວກໍມາອັບເໝືອງຂອງເຮົາເນາະ ທ້ອນໄວ້ແລ້ວມາອັບເໝືອງເນາະ. ປັດຈຸບັນນີ້ກໍ ມັນກໍເຕັມແລ້ວເນາະ ກໍແມັກແລ້ວ ກໍຄືອະທິບາຍງ່າຍໆ ຄືເຮົາສ້າງເໝືອງເຮົາໃຫ້ມັນໃຫຍ່ເນາະ. ປັດຈຸບັນນີ້ໂຕນີ້ເຮັດໄປກໍພໍດີແມັກແລ້ວເນາະ ກໍຈະໄດ້ ຖ້າອັບເຕັມມັນກໍຈະໄດ້ຢູ່ທີ່ 14 ໂທເຄັນຕໍ່ມື້ເນາະ 14 ໂທເຄັນຕໍ່ມື້ ໃນການຟາມແຕ່ລະເທື່ອເນາະ. ແລ້ວກໍອີກວິທີໜຶ່ງກໍຄືເອົາຕົວລະຄອນເຮົາໄປຕໍ່ສູ້ເນາະ ຕໍ່ສູ້ກັບຂອງຜູ້ອື່ນ ແລ້ວກໍແຕ່ລະຊີຊັນເຮົາກໍຈະໄດ້ໄອເທັມມາເນາະ ບໍ່ວ່າຈະເປັນຊຸດປີກ ຊຸດໂລ່ ຫຼື ຊຸດດາບ ຫຼືວ່າໂຕນົກຫັ້ນກໍຈະໄດ້ຈາກການຕໍ່ສູ້ເນາະ ຈາກການຕໍ່ສູ້ທີ່ວ່າເປັນຊີຊັນ. ໃນສ່ວນຕະຫຼາດ ໄອເທັມທຸກຢ່າງເຮົາສາມາດຕັ້ງລາຄາໄດ້ເນາະ ເຮົາໃສ່ລາຄາໄດ້ວ່າເຮົາຈະໃສ່ໄປທີ່ເທົ່າໃດ. ແລ້ວກະສຳລັບຊັບພາຍ ແລ້ວກະຂໍ້ມູນນີ້ ໂຕນີ້ບໍ່ມີເນາະ ສຳລັບທອນຄອມແບັກນີ້ ກໍຄືເຂົາເຈົ້າໜ້າຈະເປັນໂທເຄັນທີ່ວ່າຜູກຕິດກັບຮາກຖານຂອງທອນເລີຍຫຼືບໍ່ເນາະ. ອັນນີ້ກໍຖ້າວ່າມີຫຍັງອັບເດດ ດຽວນີ້ຈະເຮັດຄລິບລົງມາອີກເນາະ. ຖ້າວ່າມີເປເປີ ຫຼືວ່າມີອັນເວັບໄຊ ຖ້າເຂົາເຈົ້າລ່ອນອອກມານີ້ກໍຈະມາອັບເດດໃຫ້ຟັງເນາະ. ປັດຈຸບັນນີ້ກໍມີແຕ່ຫາແອດຣອບເນາະ ກໍຄືສຳລັບຕົວນີ້ກໍຟຣີໄດ້ເນາະ ເຮັດຟຣີໄດ້ເນາະ. ຫຼັກການສຳຄັນກໍຄື ໜຶ່ງມາເຮັດຟາມ ສອງມາກໍໄປຕິດຕາມເຂົາເຈົ້າຢູ່ທະວິດເຕີ ແລ້ວກໍຢູທູບ ຊ່ອງຢູທູບເນາະ ເບິ່ງຄລິບເພື່ອຮັບຫຼຽນ ກົດຕິດຕາມ ຫຼືວ່າເຂົ້າຮ່ວມກິດຈະກຳເຂົາເຈົ້າເນາະ ຫຼັກໆກໍ ແລ້ວກະຂາຍໂທເຄັນ ເອີຍ ບໍ່ແມ່ນຂາຍ ຂາຍໄອເທັມ ອັນນີ້ເຮົາຕັ້ງຂາຍໄດ້ເນາະ. ໃນສ່ວນຂອງການສ້າງລາຍໄດ້ ໂຕນີ້ສຳຄັນເນາະ ກໍຄືໂທເຄັນທີ່ວ່າເຮົາໄດ້ມາເນາະ ເຮົາຍັງບໍ່ຮູ້ເນາະ ມັນຈະລາຄາເທົ່າໃດເນາະ ເວັ້ນແຕ່ວ່າໂທເຄັນເຂົາເຈົ້າຈະເຂົ້າໄປໃນຕະຫຼາດແລ້ວເນາະ. ຖ້າໂທເຄັນເຂົ້າໄປໃນເອັກເຊນແລ້ວ ເຮົາກໍຈະຮູ້ລາຄາມັນເນາະ. ໂຕນີ້ກໍມີສ່ວນສຳຄັນ ເພາະວ່າຫຼຽນນີ້ນີ້ ຂໍ້ມູນມັນຈະໜ້ອຍເນາະ ແຕ່ຈຸດສົນໃຈມັນກໍຄື ເປັນຫຼຽນທີ່ວ່າໃຊ້ກັບເກມເນາະ. ໜຶ່ງມາຫຼຽນທີ່ໃຊ້ກັບເກມນີ້ມັນກໍໄດ້ ມັນກໍງ່າຍເນາະ ແລກປ່ຽນງ່າຍ, ຄວາມນິຍົມມັນກະຄ່ອນຂ້າງຈະໂອເຄເນາະ ໃນໂລກຂອງເກມ NFT ນີ້ກະ ປັດຈຸບັນນີ້ກະຄ່ອນຂ້າງຈະມີຄວາມນິຍົມ. ແລ້ວກະເຮົາຫາງ່າຍເນາະ ສຳລັບຫຼຽນທີ່ວ່າເປັນເກມເນາະ. ຂອງລາງວັນທີ່ໄດ້ກະຊຸດປີກ ຊຸດໂລ່ ຊຸດດາບນີ້ຈະໄດ້ຈາກຊີຊັນເນາະ ກໍເຮົາຊື້ເອົາ ຊື້ຈາກດາວເທເລແກຣມເນາະ ເຮົາສາມາດເຕີມເຂົາໄດ້ ເຕີມດາວແລ້ວກໍມາຊື້ຊຸດໄອເທັມເນາະ ເພື່ອຈະໄປຕໍ່ສູ້ໃຫ້ມັນເກັ່ງ ໃຫ້ຕົວລະຄອນເຮົາເກັ່ງຂຶ້ນ. ຫຼັກການສຳຄັນຄືເຮົາຫາໂທເຄັນເນາະ ຫາໂທເຄັນນະ TOK ເນາະ. ໃນສ່ວນການຕໍ່ສູ້ ປະມານ 5 ນາທີ ຫຼື 15 ນາທີເນາະ ເຮົາຈະໄດ້ຄະແນນການຕໍ່ສູ້ມາໜຶ່ງຄະແນນເນາະ ສູງສຸດຄື 20 ຄະແນນເນາະ ມາໃຊ້ໃນການຕໍ່ສູ້. ຫຼັງຈາກນັ້ນກະ ມັນກະຈະຣັນໃໝ່ເນາະ. ສຳລັບຜູ້ທີ່ວ່າຄ່ອນຂ້າງເຂົ້າມາຫຼິ້ນດຸໆເນາະ ກະຈະມີສິດໃຫຍ່ໄວເນາະ ແລ້ວກະສຳລັບຄົນທີ່ວ່າຫາໝູ່ເກັ່ງ ແນະນຳເກັ່ງນີ້ກະສາມາດອັບເມືອງເພີ່ມໄດ້ເນາະ. ຄັບ ຢ່າລືມໄປຕິດຕາມເຂົາເຈົ້າເນາະ ຢູ່ທະວິດເຕີ ຕິດຕາມຄວາມຄືບໜ້າຂອງໂປຣເຈັກເຂົາເຈົ້າເນາະ ແລ້ວກະເວລາເຂົາເຈົ້າຈະລ່ອນແອດດຣອບອອກມາວ່າຈະໃຫ້ຍາມໃດ ມັນກະ ເຂົາເຈົ້າຈະໄປໂພສລົງຫັ້ນເນາະ ກັບຢູ່ໃນເທເລແກຣມເນາະ. ຕົວນັ້ນສຳຄັນເນາະ ໃນການຕິດຕາມແອດດຣອບ. ສຳລັບທອນຄອມແບັດນີ້ກະເຮັດຟຣີໄດ້ເນາະ. ຫຼັກການຫຼັກໆກະຄືສ້າງເມືອງໃຫ້ມັນໃຫຍ່ເນາະ. ເອົາໂທເຄັນທີ່ເຮົາໄດ້ມານັ້ນແຫຼະ ຈາກການເບິ່ງຄລິບກະດີ ຫຼືວ່າຈາກການເຮັດກິດຈະກຳກະດີເນາະ ເອົາມາແລ້ວກະເຮົາເອົາມາອັບເມືອງເຮົາໃຫ້ມັນໃຫຍ່ຂຶ້ນເນາະ ໃຫ້ມັນໃຫຍ່ຂຶ້ນ ແລ້ວກະເຮົາກະສາມາດເກັບໂທເຄັນໄດ້ໄວຂຶ້ນ. ການອັບເກຣດຊຸດໄອເທັມທຸກຢ່າງກະໃຊ້ໂທເຄັນເນາະ ໃນການອັບເກຣດ ຫຼືວ່າການຊື້ ການຂາຍທຸກຢ່າງກະຈະໃຊ້ໂທເຄັນທີ່ວ່າເຮົາຂຸດໄດ້ນັ້ນແຫຼະເນາະ ເພື່ອເປັນຕົວອັບເດດ. ປັດຈຸບັນນີ້ກະຍັງດຳເນີນການຢູ່ເນາະ. ດຽວນີ້ຈະແປະລິ້ງໄວ້ໃຫ້ສຳລັບຜູ້ທີ່ຈະເຂົ້າຮ່ວມເນາະ. ຖ້າມີຫຍັງຄືບໜ້າ ດຽວນີ້ຈະເອົາມາອັບເດດເນາະ. ແລ້ວກະຂໍ້ມູນຫຼັກໆກະຈະເປັນຈາກປະສົບການຂອງນີ້ເອງເນາະ ທີ່ວ່າເອົາມາລົງເນາະ. ຖ້າຜິດພາດປະການໃດກະຕ້ອງຂໍໂທດຂໍອະໄພເນາະ ແລ້ວກະຖ້າມີຫຍັງເພີ່ມເຕີມກະຂຽນລົງມາໃນຄອມເມັນໄດ້ເນາະ. ສຳລັບ EP ນີ້ກະສະບາຍດີເນາະ.